ທ່ານຜູ້ຊົມທີ່ເຄົາລົບ, ສຳລັບງານວາງສະແດງໝາກຜົນການປູກພືດທົດແທນປີ 2026 ທີ່ຈັດຂຶ້ນຢູ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 19 ຫາ 23 ພຶດສະພາທີ່ຜ່ານມາ, ເຊິ່ງງານດັ່ງກ່າວສະແດງໃຫ້ເຫັນເຖິງຄວາມສຳເລັດອັນໂດດເດັ່ນຂອງການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃນການພັດທະນາການປູກພືດທົດແທນ ແລະ ຍົກລະດັບອຸດສາຫະກຳກະສິກຳ. ສຳລັບຂ່າວພາກຄ່ຳໃນມື້ນີ້ ຈະພາທຸກທ່ານມາຟັງຄວາມຄິດເຫັນຂອງບັນດາຫົວໜ່ວຍທຸລະກິດທີ່ເຂົ້າຮ່ວມງານດັ່ງກ່າວ. ງານວາງສະແດງຜົນການປູກພືດທົດແທນປະຈຳປີ 2026 ໄດ້ຈັດຂຶ້ນຢູ່ທີ່ສູນການຄ້າວຽງຈັນເຊັນເຕີ ໃນລະຫວ່າງວັນທີ 19 ຫາ 23 ພຶດສະພາຜ່ານມາ. ງານດັ່ງກ່າວໄດ້ຮັບຄວາມສົນໃຈຢ່າງຫຼວງຫຼາຍຈາກທັງພາກລັດ ແລະ ພາກເອກະຊົນ, ໂດຍສະເພາະແມ່ນບັນດາຫົວໜ່ວຍທຸລະກິດຈາກແຂວງຢູນານ ສາທາລະນະລັດປະຊາຊົນຈີນ ທີ່ໄດ້ເຂົ້າມາລົງທຶນ ແລະ ພັດທະນາການປູກພືດທົດແທນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະແດງໃຫ້ເຫັນເຖິງຄວາມສຳເລັດອັນໂດດເດັ່ນຂອງການຮ່ວມມືລະຫວ່າງລາວ ແລະ ຈີນ ໃນການພັດທະນາການປູກພືດທົດແທນ ແລະ ຍົກລະດັບອຸດສາຫະກຳກະສິກຳ. ບັນດາຫົວໜ່ວຍທຸລະກິດທີ່ເຂົ້າຮ່ວມງານວາງສະແດງ ໄດ້ກ່າວເນັ້ນເຖິງຄວາມສຳຄັນຂອງການຮ່ວມມືຂ້າມແດນໃນການຕ້ານຢາເສບຕິດ, ການສ້າງສະຖຽນລະພາບ ແລະ ຄວາມໝັ້ນຄົງຕາມຊາຍແດນ, ພ້ອມທັງສ້າງຜົນປະໂຫຍດ ແລະ ຄວາມຮັ່ງມີໃຫ້ແກ່ປະຊາຊົນທ້ອງຖິ່ນ. 公司在2006年 ບໍລິສັດຂອງພວກເຮົາໄດ້ເຂົ້າມາລາວໃນປີ 2006 ເພື່ອດຳເນີນໂຄງການທົດແທນການປູກຝິ່ນ. ໃນປີ 2011 ພວກເຮົາໄດ້ສ້າງຕັ້ງບໍລິສັດຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ໄດ້ສ້າງໂຮງງານປຸງແຕ່ງເມັດພືດທີ່ມີຜົນຜະລິດ 20,000 ໂຕນຕໍ່ປີ. ໃນປີ 2013 ພວກເຮົາໄດ້ສ້າງໂຮງງານອົບແຫ້ງສາລີທີ່ມີຜົນຜະລິດ 30,000 ໂຕນຕໍ່ປີ ຢູ່ເມືອງປາກລາຍ ແຂວງໄຊຍະບູລີ. ເປັນເວລາຫຼາຍປີ, ບໍລິສັດໄດ້ຊື້ສາລີ, ເຂົ້າ ແລະ ໝາກເດືອຍທັງໝົດທີ່ສະຫະກອນຂອງພວກເຮົາປູກ. 大家好，我们 ທຳອິດ, ມັນຊ່ວຍເພີ່ມລາຍໄດ້, ສ້າງວຽກເຮັດງານທຳທີ່ໝັ້ນຄົງ ແລະ ລາຍໄດ້ທີ່ຍືນຍົງສຳລັບຊາວກະສິກອນຫຼາຍພັນຄົນ. ອັນທີສອງ, ມັນເປັນການປັບປຸງອຸດສາຫະກຳ, ການກໍ່ສ້າງໂຮງງານປຸງແຕ່ງ, ຮັບປະກັນການຢູ່ລອດຂອງພືດຜົນ ແລະ ເພີ່ມມູນຄ່າຂອງຜະລິດຕະພັນກະສິກຳ. ອັນທີສາມແມ່ນປັບປຸງຊີວິດການເປັນຢູ່ຂອງປະຊາຊົນ, ສະໜອງທຶນໃຫ້ແກ່ການກໍ່ສ້າງສູນຟື້ນຟູສຸຂະພາບຢາເສບຕິດ ເມືອງລອງ ແຂວງຫຼວງນ້ຳທາ ແລະ ມີການບໍລິຈາກອຸປະກອນຢ່າງຕໍ່ເນື່ອງໃນແຕ່ລະປີ ແລະ ຊ່ວຍເຫຼືອຫຼາຍຄັ້ງໃນການກໍ່ສ້າງຖະໜົນ, ຂົວ ແລະ ການກໍ່ສ້າງສູນສຸຂະພາບ. ສີ່ ໄດ້ລວມສູນການຄວບຄຸມຢາເສບຕິດ, ສົ່ງພະນັກງານປະກອບສ່ວນທຶນ ແລະ ພະຍາຍາມໃນແຕ່ລະປີ ເພື່ອເຂົ້າຮ່ວມໃນການໂຄສະນາຕ້ານຝິ່ນຂອງລັດຖະບານລາວ, ທົດແທນການປູກຝິ່ນໂດຍອຸດສາຫະກຳ ເພື່ອບັນລຸການຄວບຄຸມຢາເສບຕິດສີຂຽວແບບຍືນຍົງ. ຕະຫຼອດຫຼາຍປີຜ່ານມາ, ບັນດາວິສາຫະກິດປູກພືດທົດແທນຈາກແຂວງຢູນນານຂອງຈີນ ໄດ້ເຂົ້າມາລົງທຶນ ແລະ ດຳເນີນທຸລະກິດຢ່າງຈິງຈັງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພວກເຂົາໄດ້ພັດທະນາອຸດສາຫະກຳສີຂຽວທີ່ມີເອກະລັກສະເພາະ, ປັບປຸງຕ່ອງໂສ້ອຸດສາຫະກຳແບບຄົບວົງຈອນ, ນັບແຕ່ການຜະລິດ, ການສະໜອງ ຈົນເຖິງການຈຳໜ່າຍ. ຜົນສຳເລັດເຫຼົ່ານີ້ໄດ້ຊ່ວຍທົດແທນການປູກພືດເສບຕິດແບບດັ້ງເດີມ ແລະ ສະກັດກັ້ນໄພອັນຕະລາຍຈາກຢາເສບຕິດຢ່າງມີປະສິດທິຜົນ. ພາລະກິດຫຼັກຂອງບໍລິສັດແມ່ນການຮັບໃຊ້ອຸດສາຫະກຳການປູກພືດທາງເລືອກ ໂດຍການປັບປຸງຄຸນນະພາບ ແລະ ປະສິດທິພາບ, ສົ່ງເສີມການຫັນປ່ຽນ, ການຍົກລະດັບ ແລະ ການສ້າງຍີ່ຫໍ້ຈີນສຳລັບການປູກພືດທາງເລືອກ ແລະ ການຄວບຄຸມຢາເສບຕິດ. ຍຶດໝັ້ນຍຸດທະສາດການພັດທະນາຂອງຍຸກໃໝ່, ໜ່ວຍງານໃໝ່, ເວທີໃໝ່. ບໍລິສັດສຸມໃສ່ການເສີມສ້າງພື້ນຖານ, ການສ້າງຍີ່ຫໍ້, ການປູກຝັງວິສາຫະກິດຊັ້ນນຳ ແລະ ການປັບປຸງຊັບພະຍາກອນໃຫ້ດີທີ່ສຸດ. ຈຸດປະສົງເພື່ອຊ່ວຍຫັນປ່ຽນຊັບພະຍາກອນ, ອຸດສາຫະກຳ, ຍີ່ຫໍ້ ແລະ ຂໍ້ໄດ້ປຽບດ້ານຕະຫຼາດຂອງການປູກພືດທາງເລືອກຢູ່ຕ່າງປະເທດ ໃຫ້ກາຍເປັນກຳລັງທີ່ສຳຄັນທີ່ຮັບໃຊ້ຍຸດທະສາດແຫ່ງຊາດ ເຊັ່ນ ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ສົ່ງເສີມການເຊື່ອມຕໍ່ລະຫວ່າງປະຊາຊົນ. ເນື່ອງຈາກວ່າມາດຕະຖານການດຳລົງຊີວິດຂອງປະຊາຊົນລາວໄດ້ຮັບການປັບປຸງໃຫ້ດີຂຶ້ນ, ອຸດສາຫະກຳສິນຄ້າອຸປະໂພກບໍລິໂພກກຳລັງພັດທະນາຢ່າງໄວວາ, ມີທ່າແຮງທາງດ້ານການຕະຫຼາດທີ່ດີ, ໂດຍສະເພາະນັບຕັ້ງແຕ່ປີກາຍນີ້. ນັ້ນແມ່ນເຫດຜົນທີ່ພວກເຮົາຕັດສິນໃຈມາທີ່ນີ້, ໂດຍສະເພາະກໍແມ່ນເຄັກດອກໄມ້. ຜະລິດຕະພັນຂອງຂ້ອຍແມ່ນຜະລິດຕະພັນທີ່ພິເສດທັງໝົດຈາກແຂວງຢູນນານ, ວຸ້ນດອກກຸຫຼາບ ແລະ ມັນຕົ້ນຈືນ. ພວກເຮົາໄດ້ຢືນຢັນທີ່ຈະເຮັດມັນຕົ້ນຈືນທັງໝົດເປັນເວລາ 30 ປີ, ໂດຍຍຶດໝັ້ນຫຼັກຄຸນນະພາບຂອງຜະລິດຕະພັນມາກ່ອນ. ຍອດຂາຍດີຫຼາຍໃນວຽງຈັນ, ປັດຈຸບັນ 60 ສ່ວນຮ້ອຍຂອງຮ້ານສະດວກຊື້ໃນວຽງຈັນຂາຍຜະລິດຕະພັນຂອງພວກເຮົາ. ພວກເຮົາເຊື່ອໝັ້ນວ່າມັນຈະເປັນທີ່ນິຍົມຂຶ້ນໃນປີຕໍ່ໜ້າ. ງານວາງສະແດງດັ່ງກ່າວເປັນເວທີສຳຄັນໃນການສ້າງຂົວຕໍ່ລະຫວ່າງພາກລັດ ແລະ ພາກເອກະຊົນ, ການເຊື່ອມໂຍງລະຫວ່າງວິສາຫະກິດ, ພ້ອມທັງແບ່ງປັນຊັບພະຍາກອນ ເພື່ອຊຸກຍູ້ການຮ່ວມມືຕົວຈິງໃຫ້ເລິກເຊິ່ງຂຶ້ນໃນຂະແໜງການປູກຝັງ, ການປຸງແຕ່ງ, ການຄ້າຂ້າມແດນ ແລະ ການຊຸກຍູ້ດ້ານອຸດສາຫະກຳ ດ້ວຍນະໂຍບາຍ ແລະ ການຮ່ວມມືເສດຖະກິດການຄ້າລາວ-ຈີນໃນຮູບແບບໃໝ່, ການຮ່ວມມືດ້ານອຸດສາຫະກຳຂ້າມແດນຈຶ່ງມີໂອກາດໃໝ່ໃນການພັດທະນາ.